ມື້ນີ້ອອກເຮັດງານລວມບໍ່? ອອກງານລວມ ຮອດເຂດໃດຕໍ່ເຂດໃດນີ້? ແຕ່ບ້ານຕານ ແຕ່ບ້ານຕານມາຈະຮອດກະບູ ຮອດກະ ອອກເຮັດງານລວມພີ່ນ້ອງເນາະ ເພາະວ່າກະຍັງລວມສາມັກຄີເນາະ ເພາະວ່າອັນນີ້ກະຢູ່ຫ້ອງການບ້ານ ຢູ່ໂຮງຮຽນປະຖົມເນາະ ບ້ານລາວງົວເຮົາ. ຕົ້ນນີ້ກະໄດ້ເອົາລົງເນາະພີ່ນ້ອງ ເພາະມັນສູງຫຼາຍ ເພາະວ່າເຮັດທາງມາແລ້ວສາຍໄຟເພິ່ນຊິໄດ້ເຄື່ອນຍ້າຍເນາະ ຍັງປຶກສາຫາລືກັນຢູ່ພີ່ນ້ອງເນາະ. ແລ້ວກະຊິໄດ້ອອກໄປເຮັດປຶກສາຫາລືກັນ. ໂຕນີ້ກະຄືຫ້ອງການບ້ານເດີພີ່ນ້ອງເຮົາເນາະ. ອອກເຮັດງານລວມພີ່ນ້ອງເນາະ ຄືບ້ານລາວງົວເຮົາ. ອັນນີ້ກະເປັນປ້າຍບ້ານລາວງົວເນາະ. ມື້ນີ້ລະອອກເຮັດງານລວມເນາະ ເປັນວັນທິດມື້ນີ້ພີ່ນ້ອງ ເພາະວ່າໝົດບ້ານ ຈາກບ້ານ ເລີ່ມຕົ້ນຈາກບ້ານໂຮງຮຽນ ຮສ ມນາ ຮອດບ້ານກະບູດເນາະພີ່ນ້ອງ ໝົດມື້ມື້ນີ້ ເລີ່ມອອກສະຕັດເນາະ ໝົດໝູ່ບ້ານ ບໍ່ໃຫ້ຂາດທຸກເຮືອນເນາະພີ່ນ້ອງເຮົາ ນີ້. ເພິ່ນຂາຍຜັກພີ່ນ້ອງເນາະ ເພິ່ນຂາຍຜັກກາດສົດໆ ລົກມາໃໝ່ໆ. ເທົ່າໃດຜັກກາດນະ? ມັດ 2000. ພໍກິນໄດ້ພີ່ນ້ອງ ລົກໃໝ່ໆບໍ່? ໂດຍ ໂອ້ ຜູ້ທີ່ອອກແຮງງານລະຊື້ເລີຍເນາະ ຊື້ໃສ່ເພິ່ນ ມັດໜຶ່ງ 2000 ກີບ ພີ່ນ້ອງເຮົາ. ໄວຢູ່ເນາະ ເພາະວ່າເກືອບຮອດ 900 ປາຍເນາະ ຫຼັງຄາເຮືອນ ທັງສອງໝູ່ບ້ານ ກໍຂຶ້ນໃນບ້ານອັນດຽວກັນ. ເຮົາຕ້ອງໄດ້ອະນາໄມຂຶ້ນ ເພາະວ່າ ບໍ່ ຖ້າພີ່ລະບໍ່ຕ້ອງກິນມາ ເພິ່ນຊິລົງຢາງພີ່ນ້ອງເນາະ ເອົາດິນທີ່ວ່າຕົກລົງແລ້ວເອົາຂຶ້ນ ເພາະວ່າ ມາ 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 ພີ່ ພີ່ ຕໍ່ ພີ່ ມາຕໍ່ເລີຍ ມາໄດ້ບໍ່ເດີ ທາງຫຼັງ ຈະເອ ຍ້າຍກັນເລີຍ ຍ້າຍກັນເລີຍ. ລົດດູດສ້ວມເນາະ ດູດສ້ວມ ດູດຫ້ອງນ້ຳ ກະລະເຂົ້າມາຜ່າໝູ່ບ້ານ ຖ້າວ່າໃຜວິດຫ້ອງນ້ຳເຕັມເນາະ ເພິ່ນກະສາມາດດູດໄດ້ ດູດຄັ້ງໜຶ່ງກະ 600,000 ກີບພີ່ນ້ອງ 600,000 ເນາະ. ລົດປະຈຳຕົວເມືອງ ແຕ່ເພິ່ນກະຍັງອອກໄປເທດສະບານ ອອກໄປຫາດູດ. ໃກ້ຊິຮອດບ້ານກະບູດແລ້ວພີ່ນ້ອງ ອັນນີ້ຮອດຈຸດຫ້ວຍເນາະ ເພິ່ນເອີ້ນວ່າຫ້ວຍ ຫ້ວຍອອກມາແຕ່ຕີນພູ ເຂົາເອີ້ນວ່າຫ້ວຍນ້ຳໂຕນ ສາຍຫ້ວຍນ້ຳໂຕນພີ່ນ້ອງ. ທາງໜ້ານີ້ເນາະ ກະມີທໍ່ແລ້ວເນາະ. ຜູ້ຍັງກ່ຽວຢູ່ກໍມີເດ້ທ່ານຜູ້ຊົມ ເພາະວ່າບໍ່ທັນແລ້ວເນາະ ມັນກ່ຽວເຂົ້າ ແຕ່ວ່າແລ້ວເປັນບາງບຸກຄົນເນາະ ເພາະວ່າມັນເຂົ້າຊິບໍ່ຄືກັນ ອັນນີ້ມັນຊິເປັນເຂົ້າກາງເນາະພີ່ນ້ອງ ເພາະວ່າບໍ່ແມ່ນເຂົ້າງັນແທ້ ເຂົ້າດໍແລ້ວແມ່ນກ່ຽວກ່ອນແລ້ວແຫຼະ ແຕ່ວ່າອັນນີ້ມັນເປັນເຂົ້າກາງ. ມັນຈະເຮັດພຽງຂ້ອຍກໍຊິມາກ່ຽວຊ່ອຍ ກໍມຶງແຫຼະລົງມາແມ່. ໂອ້ ຫຼາຍຄົນຄືຊິມ່ວນເນາະ. ອອກແຮງງານລວມ ມື້ນີ້ຈັກຄົນ ໄດ້ຈັກຄົນພໍ່ມື້ນີ້? ໄດ້ 10 ຄົນເນາະ. ປະມານວັນໜຶ່ງເທົ່າໃດເພິ່ນຈ້າງຫັ້ນພໍ່? 200,000 ພຸ້ນໄດ໋. 200,000 ບໍ່? ບໍ່ ໂອ້ ພໍກ່ຽວຢູ່ ມັນອາກາດເໝາະສົມພີ່ນ້ອງເນາະ ເຂົ້າກະໜາຢູ່ເດ້ພີ່ນ້ອງ ເຂົ້າໜາຢູ່. ຕອນນີ້ກຳລັງເລີ່ມແຕ່ໂຮງຮຽນປະຖົມເນາະ ຫຼືວ່າຫ້ອງການບ້ານ ໄປຈົນຮອດບ້ານກະບູດເນາະ ພີ່ນ້ອງ ຂົວບ້ານກະບູດເນາະ. ນີ້ ເຮືອນ ຮືອນແຕ່ລະຄອບຄົວກໍບໍ່ໃຫ້ຂາດເນາະ ອອກແຮງງານສາມັກຄີ ເພາະວ່າເພິ່ນຊິລົງຢາງພີ່ນ້ອງ ໃຫ້ສຳເລັດໃນ 2025 ຫຼືວ່າເດືອນ 12 ເຮົານີ້ເນາະ ໃຫ້ສຳເລັດ. ໂຕນີ້ກໍອະນາໄມດິນຂຶ້ນຈາກປາກທໍ່ພີ່ນ້ອງ ເພາະວ່າເຮົາກໍໄດ້ຊ່ອຍເນາະ ຊ່ອຍເພິ່ນຜູ້ເຮັດທາງ ກໍເປັນວັນທິດເນາະ ເປັນວັນພັກຜ່ອນ. ບ່າວແປງຊິໄດ້ຖ່າຍໃຫ້ເບິ່ງເນາະ ວຽກງານ ແຕ່ບ່າວແປງກະເຮັດຄືກັນ. ອັນນັ້ນອີນວນໄປໃສ? ພາຍນີ້ຖືວ່າຄອງບໍ່ທັນສຳເລັດເນາະ ບາງເທື່ອກະຊິ ເພິ່ນຍັງຊິເຮັດໃໝ່ອີກ ບ່າວແປງກະຍັງບໍ່ຮູ້ລະອຽດພີ່ນ້ອງ. ສາຍທາງເສັ້ນນີ້ກະຊິເປັນສາຍທາງຫຼັກເດີພີ່ນ້ອງເຮົາເນາະ ເພາະວ່າອອກຈາກຕົວເມືອງມາກະເປັນສາມແຍກເຂົ້າບ້ານຕານເນາະ ຫຼືວ່າປ້ຳນ້ຳມັນຫຼັກ 6 ຂຶ້ນໄປຮອດພູຂຽວນະຄອນພຸ້ນລະພີ່ນ້ອງເນາະ. ໂຄງການຍາວນານເນາະ ໂຄງການ 90 ປີເນາະ ກະໃນແຂວງຄຳມ່ວນເຮົາກໍເປັນຈຸດໜຶ່ງພີ່ນ້ອງ ຊິມີສະຖານີລົດໄຟເນາະ ກໍມາຈອດຢູ່ໃນຈຸດພູຂຽວນະຄອນນີ້ ຫຼືວ່າໂຮງຮຽນຕ່າງໆເນາະ ຕາມໄດ້ຍິນເພິ່ນເຂົ້າໄປລວມເນາະ ກໍຍັງບໍ່ຮູ້ຊັດເຈນເນາະພີ່ນ້ອງ. ອັນນີ້ກໍອະນາໄມຕື່ມ ອະນາໄມຕື່ມຂຶ້ນຕື່ມ ແຕ່ວ່າປີນີ້ຊິໄດ້ຢຸດຢູ່ຮອດບ້ານກະບູດເນາະ ເສັ້ນທາງນີ້ ບ່າວແປງກໍໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນເນາະ. ຮອດຂົວແລ້ວບາດນີ້ເນາະ ຖືວ່າສຳເລັດຢູ່ນີ້ພີ່ນ້ອງເນາະ ສຳເລັດຢູ່ນີ້ ຮອດນີ້ບໍ່? ໂດຍ ຮອດນີ້ແຫຼະ ມີແຕ່ພັກບໍ່ບາດນີ້ ແນວໃດ? ພັກຜ່ອນຈັກໜ້ອຍເນາະ ຮອດຈຸດໝາຍເລີຍເດ້ ພັກຜ່ອນໜ້ອຍໜຶ່ງເນາະ ຮອດຈຸດໝາຍກໍໄປຕະຫຼາດກະບູດ ໄປຕະຫຼາດແປນແລ້ວແຫຼະ. ຖືວ່າເຂດນີ້ແມ່ນເຂດໄທບ້ານເຮົາເນາະພີ່ນ້ອງ ເຂດນັ້ນລະແມ່ນບ້ານເພິ່ນ ເພິ່ນກະເຮັດຕໍ່ ເຮົາມາເຮັດໄດ້ສ່ຳນີ້ເນາະ.